ກະຊວງເຕັກໂນໂລຊີ ແລະ ການສື່ສານ ສຳເລັດຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດ. ເຂົ້າຮ່ວມເປັນປະທານມີທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ສູນ, ສະຖາບັນ, ອົງການ, ຫົວໜ້າ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອໃຫ້ພະແນກເຕັກໂນໂລຊີ ແລະ ການສື່ສານຈາກທຸກແຂວງທົ່ວປະເທດ ເພື່ອຝຶກອົບຮົມໃນຄັ້ງນີ້ໃຫ້ແກ່ບັນດາພະແນກຕ່າງໆ ເພື່ອຂັບເຄື່ອນການຫັນເປັນດິຈິຕອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເປົ້າໝາຍໃນການເສີມຂະຫຍາຍຄວາມຮູ້, ທັກສະ ແລະ ຄວາມສາມາດນຳພາຂອງພະແນກເຕັກໂນໂລຊີ ແລະ ການສື່ສານປະຈຳແຂວງ. ການຝຶກອົບຮົມຈະຊ່ວຍໃຫ້ເຂົ້າໃຈເລິກເຊິ່ງເຖິງນະໂຍບາຍ ແລະ ບັນດານິຕິກຳຕິດພັນກັບວຽກງານດິຈິຕອນແຫ່ງຊາດ, ປັບປຸງທັກສະການບໍລິຫານບັນດາແຜນງານ ແລະ ເພີ່ມທະວີການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ຝຶກອົບຮົມຄັ້ງນີ້ແມ່ນການເສີມສ້າງສັກກະຍະພາບໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ ໃນການປະຕິບັດວຽກງານການຫັນເປັນດິຈິຕອນ, ພ້ອມທັງເປັນການຍົກລະດັບປະສິດທິຜົນຂອງການພັດທະນາທາງດ້ານດິຈິຕອນໃນທຸກແຂວງ ເພື່ອເປັນການເສີມສ້າງຂອດປະສານງານຢ່າງໃກ້ຊິດລະຫວ່າງກະຊວງ ແລະ ແຂວງ, ທັງເປັນການສ້າງການຫັນເປັນດິຈິຕອນທີ່ເຂັ້ມແຂງໃນທຸກໆແຂວງ ເພື່ອພັດທະນາການບໍລິການຂອງພາກລັດ, ການພັດທະນາເສດຖະກິດ ແລະ ປັບປຸງຄຸນນະພາບຊີວິດຂອງປະຊາຊົນໄດ້ໄວຂຶ້ນ. ການຫັນເປັນດິຈິຕອນແມ່ນວຽກງານທີ່ສຳຄັນຮ່ວມກັນລະຫວ່າງສູນກາງ ແລະ ທ້ອງຖິ່ນ. ການຝຶກອົບຮົມໃນຄັ້ງນີ້ເປັນອີກຂັ້ນຕອນໜຶ່ງທີ່ຈະສ້າງຄວາມເຂັ້ມແຂງຢູ່ບັນດາແຂວງໃນທົ່ວປະເທດ ເພື່ອເຮັດໃຫ້ການຫັນເປັນດິຈິຕອນດຳເນີນໄປຢ່າງມີປະສິດທິຜົນ ແລະ ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ນັບມື້ມີບາດກ້າວຂະຫຍາຍຕົວດີຂຶ້ນ.